ງານແຕ່ງນະສາວລອຍ. ປ້າ ເພິ່ງກິນເມື່ອກີ້ນີ້. ດຽວ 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 ເອົາກິນໄປກ່ອນ ກິນໄປກ່ອນ ດຽວຊິໄປ. FC ກໍຫຼາຍເນາະ ທາງນີ້ເນາະ. ສະບາຍດີເດີ ລູກບໍ່ຫຼໍ່ ພໍ່ບໍ່ລວຍເນາະ. ທາງນັກຮ້ອງເຮົາ ນັກຮ້ອງບ້ານນອກເລີຍ. ຫຼາຍຕາ ສາວແມ່ຄ້າ ມີແຕ່ຄົນໃຈດີ ດິນແດນເຊໂນແຫ່ງນີ້ ງາມດີແມ່ນປາດຖະໜາ ເມື່ອໃດ. ອັນນີ້ແມ່ຂອງຂ້າພະເຈົ້າເອງ ສະບາຍດີ. ວັນນີ້ງານໃຜນະ? ງານລູກຊາຍຫຼ້າ. ອໍ ລູກຊາຍຫຼ້າເນາະ. ໂດຍ ເປັນຈັ່ງໃດ ຄວາມຮູ້ສຶກດີຢູ່ບໍ່? ຮະ? ເປັນຈັ່ງໃດຄວາມຮູ້ສຶກ? ຄວາມຮູ້ສຶກ ເປັນຈັ່ງໃດຄວາມຮູ້ສຶກ? ຄວາມຮູ້ສຶກກໍດີໃຈ ຮູ້ສຶກກໍດີ. ສະບາຍດີ. ມື້ນີ້ອັນ ມາພົບມາພໍ້ກັບສາວແໝ່ມ ມານາຫົວໄລ່ເນາະ. ມື້ນີ້ສາວແໝ່ມອັນມາງານ ເອົາອີກແລ້ວ ມາງານດອງນ້ອງ ມາງານດອງນ້ອງ ກໍເລີຍຊິຖ່າຍບັນຍາກາດໃຫ້ວ່າແມ່ຄົວເຂົາເຮັດຫຍັງຢູ່ນະ. ຊິໄປສົ່ງເຂີຍ ຊິໄປສົ່ງນ້ອງຊາຍ ກໍເລີຍຖ່າຍບັນຍາກາດອັນ ໃຫ້ຜົວໄລຟ໌ສົດອີກແລ້ວ ເຮັດຫຍັງ ກິນເບຍບໍ່ຢາກໄລຟ໌ ບໍ່ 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 ຄັກອີ່ຫຼີບັນຍາກາດ. ມາ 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 ຖ່າຍບັນຍາກາດ ຄັກອີ່ຫຼີ. ອັນນີ້ທີມງານອັນ ທີມງານອັນຫຍັງນະ? ແມ່ຄົວ ແມ່ຄົວເນາະ ທີມງານແມ່ຄົວກຳລັງເຮັດຢູ່ເຮັດກິນ. ຄັກອີ່ຫຼີ. ລະຫອມສົດລະຫະ ໄປເຮັດງານແມ່ແຫຼະ. ທາງພຸ້ນຮ້ອງເພງເນາະ ຮ້ອງເພງສົດ. ດຽວສາວແໝ່ມຊິໄປເບິ່ງວ່າມີອ້າຍນ້ອຍລາວມາງານອັນ ງານອ້າຍ ງານນ້ອງເນາະ ມາໃຫ້ເບິ່ງນັກຮ້ອງ. ຮະ ອໍ ດຽວ ດຽວ ເບິ່ງທີມງານ ທີມງານ ທີມງານ. ເພາະວ່າຊິເອົາຜູ້ໄລຟ໌ສົດ ຊິໃຫ້ປ້ອນອີກ. ໂອ້ຍ ຕາຍແລ້ວ ບໍ່ຕາຍນະ ຄັນບໍ່ ຄັນຍັງຫັນໃຈບໍ່ມີຕາຍຈັກເທື່ອ. ແຊບເນາະ. ໂອ້ຍ ຄັນວ່າບໍ່ແຊບຊິບໍ່ຍິນນະ. ແຊບ ໄລຟ໌ສົດເບິ່ງພາເຍືອກເພິ່ນເດີຫຼະ. ໂອ້ ພາ ພາເຍືອກແຕ່ງ. ເຈົ້າຢູ່ບ້ານໃດ? ຫຼັກ 11 ນີ້ແຫຼະ. ຫຼັກ 11 ເນາະ. ແມ່ນແຫຼະ ຫຼັກ 11 ໝົດໂຕ ໝົດໂຕເນາະ. ເຮີ້ຍ ມາເອງຊິຕື່ມໃສ່ເອງ ນີ້ມີແຕ່ຕື່ມໂຕ ມີແຕ່ເງິນ. ຄັກອີ່ຫຼີ ຄັກອີ່ຫຼີ. ດຽວຊິຖ່າຍບັນຍາກາດມາໃຫ້ເບິ່ງ. ເບຍໝົດໄປເລີຍ ຄົນງາມ. ສາວບ້ານໃດນີ້? ຫຼັກ 11 ຈ້າ. ສາວບ້ານຫຼັກ 11 ບໍ່? ແມ່ນ. ໂສດບໍ່? ໂສດ ໂສດລູກສາມ ໂສດລູກ ໂສດລູກສາມ. ຄັກອີ່ຫຼີເນາະ ໂສດລູກສາມ. ຊິຖ່າຍບັນຍາກາດແບບນີ້ເນາະ ຄັກອີ່ຫຼີ. ທີມງານນັ້ນແມ່ຄົວເດ້ທາງນີ້. ດຽວສາວແໝ່ມ ໄປຫານັກຮ້ອງກ່ອນ. ບໍ່ ດຽວຖ່າຍອັນທີມງານແມ່ຄົວນະ ວ່າແຕ່ລະເຂົາເຮັດຫຍັງກັນ. ດຽວຈັ່ງຊິໄປຖ່າຍອັນນັກຮ້ອງນະ ນັກຮ້ອງໃຫ້ເບິ່ງເນາະ. ທີມງານ ບັນຍາກາດ ບັນຍາກາດພຸ້ນ ຂ້ອຍ ອັນນີ້ທີມງານອັນຜູ້ສາວ ຜູ້ສາວເດີອັນນີ້. ປ້າ ຄືມານັ່ງຕາກແດດຄັກແທ້ເຮີ້ຍ. ຮະ ມັນເປັນແນວໃດ? ມັນໜາວແຮງເວີຍ. ເອົາ ກິນຄັອກເທວ ແຕ່ບໍ່ກິນເບຍກັນ. ເອີຍ ເຮັດໄປແລ້ວ. ອັນນີ້ຂ້ອຍຈຳໄດ້ ອັນງານແຕ່ງນະສາວລອຍ. ປ້າ ເພິ່ງກິນເມື່ອກີ້ນີ້. ດຽວ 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 ເອົາກິນໄປກ່ອນ ກິນໄປກ່ອນ. ດຽວຊິໄປຕຳກັນອີກແຫຼະ. ໂຕນີ້ແຫຼະ ໂຕມັນຊິຕຳນີ້ແຫຼະ. ຍັງ ມື້ນີ້ຊິຊອບໆກ່ອນ ມື້ນີ້ ເພາະວ່າຊິໄດ້ໄປສົ່ງນ້ອງນະ. ດຽວຊິແອກກອກຢູ່ຄາຢູ່ຫ້ອງນ້ຳບໍ່ໄດ້ເດ້. ສາວບ້ານໃດນີ້ຄືງາມແທ້? ສາວຫຼັກ 11 ສາວຫຼັກ 11. ປ້າ ສາວຫຼັກ 11 ໂສດຢູ່ບໍ່ນີ້? ຮະ ໂສດບໍ່? ໂສດເບິດເລີຍຢູ່ນີ້. ປ້າ ມີແຕ່ຜູ້ງາມໆເດ້ນີ້. ຜູ້ ມີແຕ່ຜູ້ໂສດໆ. ເອີ ມີແຕ່ຜູ້ໂສດໆ ງາມອີ່ຫຼີ. ສາວບ້ານຫຼັກ 11 ໃຜເດີ ໃຜສົນໃຈຕິດຕໍ່ມາໄດ້ເດີນີ້. ໂສດນີ້ ໂສດໝົດ ໝົດໂຕະ. ໂສດບໍ່? ອໍ ໂສດ ອັນນັ້ນກໍໂສດ ໂສດ ສາວ ມີແຕ່ສາວງາມໆເດີ. ໄປແລ້ວ ຊິໄປທາງໃດ? ງາມອີ່ຫຼີສາວນີ້. ຊື່ຫຍັງນະສາວນີ້ ເພື່ອເຂົາຖາມ? ສາວຫຍັງນະ? ຊື່ໄກ່ ຊື່ໄກ່. ສາວໄກ່ເນາະ. ໂອ້ ສາວໄກ່ງາມເດີ. ໃຜຢາກເຫັນມາ ຕ້ອງມາຕາມເບິ່ງຢູ່ບ້ານຫຼັກ 11 ເດີ. ແມ່ນໆໆ. ໂອ້ ຫິວແລ້ວວະ. ອັນນີ້ຊິຖ່າຍບັນຍາກາດເນາະ ບັນຍາກາດ. ອັນນີ້ສາວບ້ານໃດເດ? ຮະ? ສາວບ້ານອັນນັ້ນພຸ້ນ ກະລຸງກະລິງ ກະລຸງກະລິງໄດ໋. ມາຄັ້ງນີ້ໂສດຢູ່ບໍ່? ໂສດຄືເກົ່າ. ໂອ້ ໂສດຄືເກົ່າເນາະ. ເອົາປິດໄວ້ ໂສດມາປິດໄວ້ນະ. ເອີ ໂສດຄືເກົ່າເດີສາວ. ເອີ ໂສດຄືເກົ່າ. ໂອ້ ສາວບ້ານຫຼັກ 11 ນີ້ມີແຕ່ຄົນໂສດ ມີແຕ່ຄົນງາມໃດ໋. ເອີ ໂສດ ໂສດ ໂສດ. ບັນຍາກາດຄັກອີ່ຫຼີລໍ. ເອີ ໂສດຈະລົງພຸງເນາະ. ເອີ ລົງພຸງເນາະ. ບັນຍາກາດເຮັດຢູ່ເຮັດກິນກໍຊິແບບນີ້ເນາະ. ເຕົາເຮັດຢູ່ເຮັດກິນເນາະ. ອັນນີ້ບັນຍາກາດຫຼັງບ້ານເນາະ. ສາວແມ່ງກໍຊິຖ່າຍແບບນີ້ແຫຼະມາໃຫ້ເບິ່ງນະ. ເພິ່ນບໍ່ໄດ້ແພງເຈົ້າ ເພິ່ນແພງແຕ່ເຈົ້າ ເວົ້າເລື່ອງຫຍັງເພິ່ນໃຫ້ເຈົ້າ. ອັນນີ້ອັນຍໍໃຈຊິເພິ່ນອັນນີ້. ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ຍ ຈັກຈົກ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ເອົາໄດ້ ໄດ້ ປ້າ ບໍ່ເປັນຫຍັງ. ບໍ່ເປັນຫຍັງ ປ້າບໍ່ໄດ້ເມືອເຮືອນເມືອຊານດອກ. ເອີ ເອີ ຂອບໃຈ ຂອບໃຈ. ບັນຍາກາດອັນ ໂອ້ຍ ຫຼັງບ້ານ ຊິຖ່າຍສ່ຳນີ້ມາໃຫ້ເບິ່ງ. ເຂົ້າໃນເຮືອນເດີ ເຂົ້າໃນເຮືອນເດີ. ໃນເຮືອນບໍ່? ບັນຍາກາດຄໍແຂງເລີຍນີ້. ສອງເອື້ອຍນ້ອງ ຜູ້ໜຶ່ງເຫັນ ຜູ້ໜຶ່ງເທ. ເອີ ສາມັກຄີ ບໍ່ໄດ້ມັກປານໃດເບຍ ແຕ່ກິນໄດ້ຊຸມື້. ເອີ ບໍ່ໄດ້ມັກເບຍເນາະ. ບໍ່ມັກປານໃດເບຍ ແຕ່ໄປງານໃດຂາດບໍ່ໄດ້. ອັນນີ້ຄືຫຍັງນີ້ ຂອງແທ້ບໍ່? ປາ ຮ້ອນ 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 ຕາຍບໍ່ໄດ້ເມືອ. ເອີ ແມ່ນ ບໍ່ໄດ້ມັກເບຍ ແຕ່ວ່າມັກກິນ. ເອົາເຈ້. ໂອ້ຍ ນີ້ ຍັງຄາຢູ່ນີ້. ມັນບໍ່ຢາກ ບັນຍາກາດ ເອີ ໂອ້ຍ ໂຕ ພໍໄດ້ແລ້ວ ພໍໄດ້ແລ້ວ. ສາວບ້ານໃດ? ສາວບ້ານຫຼັກ 11 ເນາະ. ເອີ ໂສດບໍ່? ໂສດ ໂສດ. ໂອ້ ໂສດເດນີ້ ຕິດຕໍ່. ໂອ້ ທຳໄມມີແຕ່ຄົນໂສດວະ? ຮະ? ມີໂສດ ໂສດ. ເອີ ໂສດ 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 ລົງຕິດອີກລະ. ນີ້ ສາວບ້ານຫຼັກ 11 ນ້ອງຫຍັງນີ້? ໂສດຂອງແທ້. ເອີ ໂສດຂອງແທ້. ນ້ອງຫຍັງນີ້? ນ້ອງຫຍັງ ນ້ອງຫຍັງ? ອັນນີ້ໂສດແທ້. ຊື່ຫຍັງນະ? ຮະ? ຊື່ນ້ອງຫຍັງນະ? ອັນແລ້ວ ຮະ? ຖ່າຍແລ້ວ. ຊື່ຫຍັງກ່ອນນະ? ຊື່ມີ. ຊື່ມີ. ອາຍຸຈັກປີແລ້ວນີ້? 20 ຮະ 20 ຕິ? 20 ປີ ອາຍຸ 20 ປີ. ໂອ້ຍ ຫຍັງກະ ອາໂກຍ. ອັນນີ້ບັນຍາກາດຫຼັງບ້ານເນາະ. ໂສດຢູ່. ເອີ ອັນນີ້ກໍໂສດຢູ່ ຢູ່ ແຕ່ນີ້ ໂສດລູກຕິດ. ໂອ້ຍ ໂສດແຕ່ລະຄົນເບິ່ງ ນ້ອງສາວຫຼ້າ ບັນຍາກາດ. ອັນນີ້ນັກຮ້ອງເນາະ ຕົວຈິງສຽງຈິງເດ້ ເພິ່ນມາ. ຮະ? ອວດໄທແດ່ບໍ່? ຈັບຈອງໄດ້ເລີຍເດີ ຕ້ອງສົ່ງຍິນມາ ຖ້າວ່າເຂົ້າໃກ້ຈັບໂຕ ອ້າຍຍັງໄດ້ຂໍເບີໂທ ຊື້ໄກ່ຫຼາຍໂຕ ນ້ອງການດາ. ໂອ້ຍ ບັນດາຫຼາຍຕາ ສາວແມ່ຄ້າ ມີແຕ່ຄົນໃຈດີ ດິນແດນເຊໂນແຫ່ງນີ້ ງາມດີແຕ່ງພັດທະນາ ເມື່ອໃດມາເຫັນ ຫົວໃຈເຕັ້ນຕື່ນພະວາ ສົມຄຳເຂົາລືເຂົາສາ ໃຜກໍຢາກມາຊ່ວຍນັ່ງມາໂນ. ໂອ້ຍ ມາໃຫ້ແນວຕິດ ຂອບໃຈເດີ ຂອບໃຈຫຼາຍໆ ໂຊກໃຫ້ມາໃຫ້ລ່ຳໃຫ້ລວຍເດີແມ່ເນາະ. ຖ່າຍບໍ່ ຖ່າຍບໍ່ ເອົາຖ່າຍ. ຂອບໃຈ ຂອບໃຈ ຂອບໃຈຫຼາຍໆ ແຟນເພງ FC ກໍຫຼາຍເນາະ ທາງນີ້ເນາະ. ສະບາຍດີເດີ ເດີ ລູກບໍ່ຫຼໍ່ ພໍ່ບໍ່ລວຍເນາະ ທາງນັກຮ້ອງເຮົາ ນັກຮ້ອງບ້ານນອກເລີຍ. ຫຼາຍຕາ ສາວແມ່ຄ້າ ມີແຕ່ຄົນໃຈດີ ດິນແດນເຊໂນແຫ່ງນີ້ ງາມດີແຫ່ງປາດຖະໜາ ເມື່ອໃດມາເຫັນ ຫົວໃຈເຕັ້ນເກີນພະວາ ສົມຄຳເຂົາລືເຂົາສາ ໃຜກໍຢາກມາສວຍດັ່ງນາໂນ. ເປັນຈັ່ງໃດບໍ່ຄຳ? ເປັນຈັ່ງໃດ? ບໍ່ເມື່ອຍ ບໍ່ເມື່ອຍ ບໍ່ເມື່ອຍເນາະ ສູ້ໆ ແມ່ນບໍ່? ມັນບໍ່ມີເດ້. ມາແລກແດ່ໃບສິບ. ອັນເປັນຈັ່ງໃດ? ຄັກຢູ່ບໍ່? ສູ້ບໍ່? ສູ້ເຂົາແມ່ນບໍ່? ພິເສດເດ້ ນັກຮ້ອງມາເດ້. ພິເສດແມ່ນເນາະ ແມ່ນ ມີງານແຕ່ງເນາະ. ແມ່ນ. ຖ່າຍບັນຍາກາດເນາະ ອັນນີ້ຕົວແທນຂອງບ່າວຫຍອງ ບ່າວຫຍອງບໍ່ໄດ້ມາເນາະ ສາວແມັບມາເນາະ. FC ບ່າວຫຍອງ FC ບ່າວຫຍອງ. ແມ່ນໆ FC ບ່າວຫຍອງ. ອັນນີ້ງານແຕ່ງນ້ອງເນາະ ກໍເລີຍ ອາຈານນ້ອຍເພິ່ນຜູ້ໄທກະຫາກໍເຄີຍມາເທື່ອດຽວນີ້ແຫຼະ ທາງຫຼັກ 11 ເນາະ. ອັນບໍ່ມີງານໃຫ້ນ້ອງ ຄືຊິບໍ່ໄດ້ມາພີ່ນ້ອງເອີຍ ງານກໍຫຼາຍຢູ່ພຸ້ນນີ້. ແຕ່ເມື່ອນີ້ ມື້ແລງນີ້ຈະວ່າຊິເລີຍ ບັນຍາກາດ. ທັງບຸນເຈົ້າ ທັງບຸນທັງຂ້ອຍນີ້ແຫຼະ ບຸນຄູ່ຄົນ. ດີໃຈຫຼາຍ ໄດ້ມາພົບພໍ້ ມາກໍຊິຫຼາຍຄົນເນາະ ບຸນຫຼາຍສາຍຍາວ ທຳບຸນຮ່ວມກັນ. ແຕ່ແມ່ກໍຊິຖ່າຍບັນຍາກາດ ສຽງດັງແນ່ນອນ ສຽງຕູ້ເນາະ ແຕ່ຖ່າຍບັນຍາກາດງານແຕ່ງນ້ອງ. ອັນນີ້ຊິເມືອສົ່ງ ຊິເມືອສົ່ງເຂີຍ ເພາະວ່ານ້ອງຂອງສາວແມັບຫັ້ນຊິກັບເມືອຢູ່ອັນທາງບ້ານເຈົ້າສາວນະ ກໍເລີຍອັນນີ້ ເອົາທຸກຢ່າງເຂົ້າສູ່ເລີຍ. ຕອກອີກວ່າ ກໍຊິສຽງດັງແນ່ເນາະ. ໂອ້ ໄດ້ຫຼາຍແທ້. ເອົາລະ ຂອງຕົວຈິງເພິ່ນວ່າເດີລູກ. ໄອ້ນ້ອຍ ໄດ້ຄ່ານ້ຳມັນຢູ່ບໍ່? ໄດ້ຢູ່ບໍ່ຄ່ານ້ຳມັນເມືອ? ຄັນເຫຼືອລະແບ່ງທາງພີ້ແດ່ເດີ. ອັນນີ້ພໍ່ຂ້ອຍເນາະ. ບັນຍາກາດງານແຕ່ງ. ອັນນີ້ຖ່າຍບັນຍາກາດ. ອັນນີ້ໝູ່ເຈົ້າບ່າວເນາະ ອັນນີ້ໝູ່ເຈົ້າບ່າວ ເຈົ້າບ່າວເນາະ ອັນນີ້ເຈົ້າບ່າວ. ຮະ? ໂອເຄ ໂອເຄ ອັນນີ້ເຈົ້າບ່າວ ອັນນີ້ເຈົ້າບ່າວ ເຄນ ຢືນນີ້ລະ. ອັນນີ້ເຈົ້າບ່າວເນາະ ເຈົ້າບ່າວທີ່ເຮົາຊິສົ່ງໄປ. ຍິ້ມສວຍໆແດ່ລູກ. ອັນນີ້ເຈົ້າບ່າວ ອັນນີ້ຂ້າງໃນເນາະ ບັນຍາກາດກະຊິແບບນີ້ເນາະ. ສະບາຍດີແມ່ເນາະ ບັນດາແມ່ເພິ່ນມາຊ່ອຍງານແຕ່ງນ້ອງເນາະ ກະຊິແບບນີ້ເນາະ. ອັນນີ້ແມ່ຂອງຂ້າພະເຈົ້າເອງ ສະບາຍດີ. ມື້ນີ້ງານໃຜນະ? ງານລູກຊາຍເຈົ້າ? ອໍ ລູກຊາຍຫຼ້າເນາະ. ໂດຍ ເປັນຈັ່ງໃດ ຄວາມຮູ້ສຶກດີຢູ່ບໍ່? ຮະ? ເປັນຈັ່ງໃດຄວາມຮູ້ສຶກ? ຄວາມຮູ້ສຶກ ເປັນຈັ່ງໃດຄວາມຮູ້ສຶກ? ຄວາມຮູ້ສຶກກໍດີໃຈ ຮູ້ສຶກກໍດີໃຈ ອົບອຸ່ນ ທີ່ໄດ້ລູກໃພ້ທີແລກ ເນາະ. ແມ່ນ ແມ່ນຄວາມ ດີໃຈ ດີໃຈ ເຫັນດີນຳ ໄດ້ລູກໃພ້ທີແລກ. ຖ້າແຕ່ເກີດເປັນຄົນມາກໍໄດ້ລູກໃພ້ຄົນດຽວ. ແມ່ນໆໆ ອັນນີ້ແມ່ຂອງຂ້ອຍເນາະ ກໍຊິ ບັນຍາກາດລວມໆແບບນີ້ ອັນສາວແໝ່ມກໍຊິຖ່າຍລອບໆໃຫ້ເບິ່ງນະເນາະ ວ່າເຮືອນສາວແໝ່ມມັນເປັນແບບບັນຍາກາດແບບນີ້ເນາະ ແມ່ສາວແໝ່ມກໍແບບນີ້ເນາະ. ດຽວສາວແໝ່ມນັ້ນຊິມີຄລິບອັນຕໍ່ອີກເນາະ ວ່າໄປສົ່ງເຂີຍ ໄປສົ່ງເຂີຍ ໂຕນີ້ລະໂຕຊິມ່ວນແຮງເນາະ. ແຕ່ວ່າອີກຄົນໜຶ່ງບໍ່ຮູ້ຊິມ່ວນຫຼືຊິໄຫ້ກັນແນ່ ຂ້ອຍຢ້ານໄຫ້ຢູ່. ຢ້ານເພິ່ນໄຫ້ ຢ້ານໄຫ້ຫຼາຍກວ່າ. ແມ່ນ ຢ້ານໄຫ້ຫຼາຍກວ່າເນາະ. ໄຫ້ຫຼາຍໆ ຄວາມມັນດີໃຈ. ປ້າເນາະ ແມ່ເດ້ ແມ່ປ້າເພິ່ນ ແມ່ປ້ານັກຮ້ອງ ນ້ອຍເພັດໄຊນີ້ກໍມາ ແມ່ປ້າ. ທີ່ສາວແໝ່ມອັນຖ່າຍໃຫ້ເບິ່ງເມື່ອກີ້ນີ້ເນາະ. ເອົາລະ ຖ້າຖ່າຍບັນຍາກາດສ່ຳນີ້ເນາະ ສຳລັບຄລິບນີ້ສາວແໝ່ມກໍຝາກໃຫ້ກົດໄລ ກົດຕິດຕາມໃຫ້ສາວ ເປັນກຳລັງໃຈໃຫ້ສາວແໝ່ມ ຝາກກົດຕິດຕາມໃຫ້ແດ່ເດີ. ບາຍບາຍ ສາວແໝ່ມຮັກທຸກຄົນເດີ.